ສະບາຍດີຕອນເຊົ້າ. ດຽວນີ້ກະມີຢູ່ 6 ໂມງ. ເຮົາກະໄດ້ອອກມາຍ່າງຫຼິ້ນຢູ່ບໍລິເວນບ້ານຂອງມິສເຕີ ລັດ ໃຈດີ. ອອກມາຍ່າງເອັກຊີໄຊຕອນເຊົ້າ. ແຕນ ອີແຕນ. ນີ້ຊິເປັນລູກສາວເພິ່ນ, ອັນນີ້ກໍລູກສາວເພິ່ນຄືກັນ. ອັນນີ້ຊິເປັນລູກຊາຍ, ອັນນີ້ເປັນບັກຂາວ, ອັນນີ້ອີແຕນ, ອັນນັ້ນນາງຟ້າ. ນີ້ເນາະ ໜ້າບ້ານຂອງເພິ່ນ. ເອົາ ສະດຸ້ງມາຄືຊຸ່ມແທ້. ໂອ້ ກະດຸ້ງຫັກແລ້ວ. ອີ່ຫຍັງຄືມາຫັກແທ້ຊັ້ນ? ນ້ອງກຸ້ງນະ. ໄອ້ລັດ ໄປໃສລະ? ໂອ້ ກຸ້ງ. ໄອ້ລັດ ໄປໃສ? ໄມ້ຫັກແລ້ວນີ້. ແລ້ວເຮົາບໍ່ຍົວຈັກເທື່ອເນາະ. ອໍ ຫັກເລີຍ. ໂອ້ ເປັນນຳເອົາແຊ່ນ້ຳ ເນາະ ແຊ່ນ້ຳຫຼາຍເປື່ອຍ. ເອີ ແຊ່ນ້ຳດົນຫຼາຍ. ກຸ້ງນະ ໄອ້ໂຈ້. ບໍ່ເປັນຕາເອົາແຊ່ນ້ຳເດີ ອັນນີ້ ຫັກຈົນໝົດແລ້ວ. ເກັບກຸ້ງກ່ອນ. ອ້າວ ຫັກ ອ້າວ ເອົາກຸ້ງອອກມາແລ້ວບັດນີ້. ເອົາ ກຸ້ງຫຼາຍໆນະ. ເຮັດກ້ອຍ ໄອ້ໂຈ້ກິນບໍ່? ໄອ້ເຮັດກ້ອຍຕອນເຊົ້າ. ກ້ອຍກິນຫວາ? ແມ່ນ ເຮັດເປັນອຸ່ນເຂົ້າຮຽນ. ໂອເຄ. ເຮັດກ້ອຍສຸກໃຫ້ກິນ ກ້ອຍກຸ້ງຕອນເຊົ້າ. ມາເຮັດກ້ອຍໃຫ້ໄອ້ລັດກິນ. ກຸ້ງກັບຫອຍເນາະ. ໂອ້ຍ ສະດຸ້ງກໍມາຫາ. ກຸ້ງໄດ້ຫຼາຍເຕີບ. ເຂົາເຈົ້າເອີ້ນກຸ້ງອີ່ຫຍັງອັນນີ້? ອັນນີ້ບໍ? ກຸ້ງຝອຍຫວາ? ແມ່ນ. ອັນໂມດດຽວເຂົາເຈົ້າໄປເຮັດກຸ້ງເຕັ້ນຕິເນາະ? ແມ່ນ ອັນນີ້ແຫຼະເຂົາເຈົ້າເຮັດກຸ້ງເຕັ້ນນະ. ໂຕນີ້ໃຫຍ່ເນາະ. ມັນໃຫຍ່ເດ້ ລຸ້ນນ້ອຍມັນກໍມີນີ້ ອັນນັ້ນໃຫຍ່ນີ້. ໂຕນັ້ນຫາກຸ້ງ ອັນນີ້ຫາກຸ້ງທຳມະຊາດ ກຸ້ງທີ່ເຂົາເຮັດ ອັນນີ້ກຸ້ງລ້ຽງເດ້. ອັນນີ້ທຳມະຊາດເລີຍ. ຫອຍເອົາຖິ້ມຄືນເນາະ. ແມ່ນ. ຫອຍຫຼາຍເອົາແທ້ວ່າ. ກິນຈົນເບື່ອ. ກິນຈົນບໍ່ຢາກເລີຍ. ກິນຈົນເບື່ອເນາະ. ໂອ້ ອັນນີ້ຊິເປັນອັນນະ ເປັນ ໄຂ່ຫອຍ ໄຂ່ຫອຍ. ໂອ້ ດອກແມ່ແຜ່ລູກແລ້ວ ມັນຂຶ້ນມາໄຂ່ຢູ່ເທິງໆ. ໂອ້ ຫຼາຍ ໄດ້ຫຼາຍເດ້ໂຈ້. ໂອ້ຍ ໂທ້ ມັນກໍບໍ່ຢູ່ແລ້ວ ມັນຫັກ. ນີ້ຊິເຮັດອັນນ່າ ແມ່ນຫຍັງ? ກ້ອຍກຸ້ງ. ກ້ອຍກຸ້ງ. ເຮັດຊຸບ. ຄັນວ່າຄົນເຂົາເຈົ້າກິນດິບ ເຮົາມາເຮັດກຸ້ງເຕັ້ນນະ. ໂອ້ ແຊບ. ແຕ່ວ່າກ້ອຍນີ້ກໍແຊບ. ກ້ອຍນີ້ເຮັດສຸກເນາະ. ແມ່ນ. ອັນນີ້ກຸ້ງເຕັ້ນສຸກ. ແມ່ນກຸ້ງເຕັ້ນ ກຸ້ງເຕັ້ນໝໍ້. ເຮັດສຸກເດ້. ຢ້ານຄົນຊິບໍ່ກິນນຳເນາະ. ເລີຍເຮັດສຸກ. ໂອ້ ມັນກໍກຸ້ງໂຕໃຫຍ່ເວີຍ. ແມ່ນ ຄັກເນາະ. ໃສ່ເຂົ້າຂົ້ວເນາະ. ແມ່ນ ເຂົ້າຂົ້ວ. ປາແດກ. ນ້ອງໝີ ມື້ນີ້ບໍ່ແມ່ນວັນຈັນຫວາ? ໂດຍ ແມ່ນແລ້ວ. ຍັງບໍ່ເຫັນນ້ອງເກດ. ນ້ອງເກດບໍ່ສະບາຍ. ແລ້ວກະ ນ້ອງເກດຍັງຄາວຽກ. ອັນລົດມັນ ລົດ ໄດ້ຍິນນາງວ່າລົດອອກມື້ອື່ນ ເຮົາຕ້ອງຈອງ ມັນບໍ່ມີລົດເດ້. ໂອ້ ໂອ້ ດີ ເຮົາເຊືອດໜໍ່ໄມ້ກ່ອນເນາະ. ບັດນີ້ສອງໜໍ່ກຳລັງຍະສັດກັນອີກແລ້ວເດ້ຫັ້ນ. ມື້ອື່ນນ້ອງເກດມາແລ້ວເຫັນອີກ. ນີ້ຊິເປັນຫອມບົ່ວເນາະ. ແມ່ນ ຫອມບົ່ວແດງ. ນີ້ຫອມບົ່ວ ຫອມລາບ ກັບຫອມເປ. ຫອມເປ. ໄດ້ຫຼາຍເນາະ. ຍົກຈັກບາດ? ຍົກບາດດຽວບໍ່? ຍົກບາດດຽວ. ຍົກບາດດຽວໄດ້ກຸ້ງບັກຫຼາຍ. ໂອ້ ໂຕຊີມແລ້ວ. ນີ້ຢູ່ ຊີມເບິ່ງ. ພໍດີບໍ່? ແຊບ ພໍດີ. ອັນນີ້ຊິເຮັດອີ່ຫຍັງນີ້? ທອດຂາໄກ່. ທອດຂາໄກ່. ແມ່ນ ມື້ນີ້ຕອນເຊົ້າເມນູທອດຂາໄກ່ ຕຳໝາກຖົ່ວ ກ້ອຍກຸ້ງ. ກິນກັບເຂົ້າໜຽວຮ້ອນ. ເຜືອກທອດນີ້ເຮົາຊິບໍ່ໃສ່ເຄື່ອງຫຼາຍເນາະ. ແມ່ນ ພິກໄທ ແປ້ງນົວ ແລ້ວກໍເກືອ ແລ້ວກໍຊູລົດ. ບາງຄົນອັນມັກແລ້ວເຂົາເຈົ້າຊິເອົາໃສ່ແປ້ງ ແຕ່ອັນນີ້ເຮົາບໍ່ໃສ່ແປ້ງເດ້ ເຮົາເຮັດແບບທຳມະຊາດ ກິນແບບທຳມະຊາດ. ມັນດີຕໍ່ຮ່າງກາຍ. ໃສ່ແປ້ງອັນນັ້ນຊິ ສູດແບບລາວໆເນາະ. ແມ່ນ. ໃສ່ນ້ຳມັນ. ຕຳໝາກຖົ່ວ. ມີປີ້ງໄກ່ ຫຼືວ່າປີ້ງປານີ້ຕ້ອງມີຕຳໝາກຖົ່ວເນາະ. ແມ່ນ. ແຊບ. ນີ້ຊິເປັນແບບອາຫານພື້ນບ້ານເນາະ. ແມ່ນ ອາຫານພື້ນບ້ານ ອາຫານລາວງ່າຍໆ ກິນແບບງ່າຍ ທຳມະຊາດ. ໂອ້ ບໍ່ໄດ້ຍາກ. ມັນບໍ່ເຮັດຍາກ ອາຫານລາວ. ແມ່ນ ເຮັດບໍ່ຍາກ. ເຮັດບໍ່ຍາກ. ແຕ່ສຳລັບບາງຄົນເຮັດບໍ່ເປັນກໍຊິຍາກ. ໂອ້ ໝາກນາວໃສ່ໜ່ວຍໜຶ່ງພຸ້ນເນາະ. ສົ້ມໆ ເຜັດ ສົ້ມໆ ຫວານໆ ແຊບ. ເບິ່ງສີໜ້າມັນຈະເຜັດ ເຜັດສີໜ້າ. ຊິບໍ່ເຜັດປານໃດເນາະ. ໂຕຊີມເບິ່ງ. ເຜັດ. ຢາກຈາງໜ້ອຍໜຶ່ງບໍ່? ກຽມໄປກິນແລ້ວເພິ່ນນະມື້ນີ້. ຂ້າວກັບແປ້ງດ້ວຍກັນເດີ. ອັນນີ້ກໍທຸກມື້ເນາະ ເຮັດໃຫ້ໝາກິນ. ຮຽບຮ້ອຍ ອາຫານເພິ່ນ. ນາງນີ້ກໍໃສ່ກ່ອນ. ມາບໍ່ລຸງເອີຍ ເອົາເຂົ້າມາ. ໝາໂຕໃຫຍ່ເພິ່ນກິນຫຼາຍ. ອັນນີ້ກະໜ້າທີ່ຂອງເພິ່ນແຕ່ລະມື້ ແຕ່ງກິນໃຫ້ມິສເຕີລັດ ແລ້ວກະແຕ່ງກິນໃຫ້ໝາ. ເພິ່ນຕຶກຂຶ້ນມາໃໝ່ໆ ໃນບ້ານເພິ່ນຕຶກກະດຸ້ງ ແລ້ວເພິ່ນກໍມາເຮັດ ເຈັບກະເພາະນະ ກ້ອຍ ເຈັບກະເພາະ ແສບກະເພາະ ກໍເລີຍມາໂຮງໝໍ ໄປໂທເບິ່ງ ແລ້ວກະຕຳຖົ່ວ ແລ້ວກະຈືນປີກໄກ່ ແຊບ. ມື້ນີ້ກໍມີແຕ່ສອງຄົນເຮົານີ້ແຫຼະນີ້ ຂອງອ້າຍນ້ອງເຮົາ ອັນນີ້ໜອງເຮົາເອງນີ້ເດ້. ພຸ້ນນະ ໂຕບັກໃຫຍ່ ກຸ້ງຢູ່ໃນໜອງເອງເນາະ ຕຶກກີ້ນີ້ ນີ້ ສົດໆ ຮ້ອນ ໆ ເຮັດສົດໆ ເລີຍ. ໂອ້ ນ້ອງໝີບໍ່ແມ່ນທຳມະດາເນາະ ເຫັນບໍ່ ໂຕບັກໃຫຍ່ເລີຍ. ອັນນີ້ນີ້ໂລລະແສນປາຍຄັນຊື້. ໂອ້ ຫາກິນຍາກ ມັນເປັນຂອງທີ່ແພງ ຂອງເຮົາບໍ່ໄດ້ຊື້ ບໍ່ໄດ້ຊື້ເນາະ ບໍລິສັດມັນຢູ່ນີ້. ທຸກສິ່ງທຸກຢ່າງ ບໍ່ວ່າຈະເປັນກຸ້ງ ຫອຍ ປາ ອາຫານທຳມະຊາດເນາະ. ເພິ່ນເກັບເອົາຢູ່ນີ້ ຜັກບົ້ງ ຜັກບົ້ງກໍຢູ່ນີ້. ຂີມນ້ຳ ນີ້ຂີມຫົວເຈົ້າເຫັນ ຜັກມັນເປັນເຄືອນະ ເຂົາເຈົ້າມາເກັບໄປໃສ່ເກາະໃສ່ຫຍັງ. ຄືເພິ່ນເປັນຜັກແນວກິນເບິດເນາະ ເຮົາບໍ່ໄດ້ປູກໃດ ມັນເປັນເອງ. ຂຶ້ນມາເອງ. ຍ່າງເລາະໄປຂີມຫົວແມ່ນເບິດ. ບໍ່ວ່າແຕ່ຜັກ ໝາກໄມ້ ໝາກຕ້ອງ ໝາກມ່ວງ ບັກກະຖິນ ບໍ່ໄດ້ປູກ ຂຶ້ນເອງ ຕົ້ນອ້ອຍ ມັນຂຶ້ນເອງ. ອ້ອຍຫັ້ນປູກ ຕ້ອງປູກ. ອັນນີ້ແຫຼະຢູ່ປະເທດລາວພີ່ນ້ອງ. ມາກິນເຂົ້າເຊົ້ານຳກັນ. ມາເດີ ກິນອາຫານພື້ນບ້ານ ພື້ນບ້ານແທ້ໆ ເດ້ ອັນນີ້ຊົນນະບົດ. ລອງເບິ່ງ ໃສ່ກ້ອຍກຸ້ງນີ້ແຫຼະ. ໂອ້ ລະວັງອັນນັ້ນມັນແຫຼມໆ ຢູ່ປາກມັນເດ້ໂຈ້. ໂອ້ ໂທ້ ເຮົາກິນໄດ້ ສະບາຍເຮົານະ. ຂ້ອຍບໍ່ໄດ້ກິນໄດ໋ໂຈ້ ເຈົ້າບໍ່ເຫັນບໍ່ ຂ້ອຍກັດເອົາແຕ່ອັນນັ້ນ ແຫຼມໆ ໄດ໋. ນີ້ມັນກຸ້ງນ້ອຍ ເຮົາຕ້ອງກິນເບິດ ຊິໄປແກ້ຫົວຖິ້ມມັນກໍບໍ່ມີຫຍັງລະເວີຍ. ເຈົ້າຫຍ້ຳດີໆ ເດີ ຊັ້ນນະ. ເອົາຫຍ້ຳດີໆ. ມັນແຫຼມໆ ຢູ່ ມັນຊິໄປສຽບໃສ່. ຫຍ້ຳແລກໆ ແລ້ວຍັງກືນ. ສຸດຍອດ. ແຊບຫຼາຍ. ດູ ຕຳບັກຖົ່ວ ສີມືນ້ອງໝີ ແມ່ບ້ານປະຈຳ. ເຈົ້າຕອບ FC ແລ້ວວ່າເງິນເດືອນນ້ອງໝີເດ້. ຕອບແລ້ວ ມີ FC ເພິ່ນຄອມເມັນເຂົ້າມາວ່າ ແມ່ບ້ານຫັ້ນ ເພິ່ນນັ້ນນະ ເພິ່ນເຮັດວຽກໃຫ້ອ້າຍລັດຫັ້ນ ເຮັດວຽກອີ່ຫຍັງ ແລ້ວກະລາວໄດ້ເງິນເດືອນເທົ່າໃດ? ອັນແມ່ບ້ານນີ້ເພິ່ນຊິອັນນ່າ ເຮັດກິນເນາະ ເຮັດກິນເຊົ້າ ສວຍ ແລງ ແມ່ນບໍ່? ສາມຄາບ ແລ້ວກະຊັກຜ້າ ແລ້ວກະ ຊັກກະໃສ່ຕູ້ດອກ ເຮົາບໍ່ໄດ້ໃສ່ມື. ເພິ່ນມີຕູ້ຊັກເຄື່ອງຕ່າງຫາກ. ແຍ່ໄປເບິ່ງຕູ້ຊັກ ນີ້ ແຍ່ໄປເບິ່ງພ້ອມ. ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້. ຢູ່ປະເທດລາວເພິ່ນກໍມີຕູ້ຊັກຜ້າ ນີ້ ສະບາຍ. ສະໄໝນີ້ບໍ່ຖ້າໃຊ້ມືເນາະ. ໂອ້ຍ 2025 ແລ້ວໂຈ້ເອີຍ. ຫາກແຕ່ວ່າບາງບ່ອນເຮົາກໍເຫັນຢູ່ໃດ໋ ຄົນຍັງໃຊ້ມືຊັກຢູ່ລາວນີ້ນະ. ອໍ ຫາກແຕ່ວ່າຢູ່ນີ້ເພິ່ນມີຕູ້ຊັກ ຊັກແລ້ວເພິ່ນເອົາໄປຕາກແຫ້ງ. ນ້ຳກໍນ້ຳປະປາ ບໍ່ແມ່ນນ້ຳບາດານເດ້. ແລ້ວກໍວຽກແມ່ບ້ານນີ້ຊິມີແຕ່ງກິນ ຊັກຜ້າ ແລ້ວກໍເຮັດຫຍັງແດ່? ເກັບຂີ້ເຫຍື້ອບໍ່? ແຕ່ງກິນ ເກືອອ້າຍ ແລ້ວກໍເກືອໝາ. ໂອ້ ແມ່ນໆໆ ແຄ່ໝາສາມໂຕ. ເກືອມິສເຕີລັດ ແລ້ວກໍເຮັດກິນໃຫ້ໝາອີກ. ເອີ ເຮັດກິນໃຫ້ ເກືອໝາກັບເກືອອ້າຍນະ. ແລ້ວມື້ນີ້ FC ເພິ່ນຖາມມາວ່າ ອັນນ່າ ເງິນເດືອນແມ່ບ້ານນີ້ເທົ່າໃດວ່າຊັ້ນ. ອໍ ອັນນ່າ 4 ລ້ານເນາະ. ເງິນເດືອນ 4 ລ້ານກີບ. 4 ລ້ານກີບ. ກິນຢູ່ນຳຟຣີ. ກິນຢູ່ນຳ. ແຕ່ບໍ່ໄດ້ນອນນຳ. ເອີ ຢ່າເຂົ້າໃຈຜິດເດີພີ່ນ້ອງ. ເງິນ 4 ລ້ານກີບນີ້ຕົກມາກໍປະມານນັ້ນ 185 ດອນລາ ເດືອນໜຶ່ງ ເພິ່ນຈ່າຍໃຫ້ແມ່ບ້ານ. ແຊບຫຼາຍ ເຫັນບໍ່? ນະ ອັນນີ້ລະວັງ ກິນຫົວມັນ. ໂອ້ຍ ກິນເບິດຂ້ອຍ. ອັນຕະລາຍ ແຫຼມໆ. ຄົນບ້ານນອກໃຜຊິໄປຖິ້ມຫົວກຸ້ງເວີຍ. ລະວັງຄົນບ້ານນອກຊິໄດ້ເຂົ້າໂຮງໝໍເດີ. ໂອ້ຍ ມັນແຫຼມໆຢູ່ຫັ້ນນະ ແຫຼມແຂງອີກເດ້ໂຈ້. ຫົວກຸ້ງບັກແຊບໆ. ມັນແຂງໆ ໂອ້ຍ ເອົາມືໄປເຕາະໆເບິ່ງ. ກໍແມ່ນຢູ່ ກຸ້ງໃຫຍ່ ອັນນີ້ກຸ້ງນ້ອຍ ບໍ່ເປັນຫຍັງ. ຫຍ້ຳໃຫ້ມັນແຫຼກເທົ່ານັ້ນແຫຼະ. ວ້າ ໂອ້ຍ ພາກກາງໂຕບັກໃຫຍ່ນະ. ທຳມະຊາດບ້ານເຮົາ. ພໍແຕ່ຕື່ນເຊົ້າມາ ມິສເຕີໂຈ້ກໍບອກວ່າໄດ້ປ່ຽນໃຈແລ້ວເນາະ. ເຮົາເວົ້າກັນມື້ວານນີ້. ໂອ້ ລ້ຽງເຂົ້າມື້ວານນີ້. ເພາະວ່າມື້ຄືນນີ້ ມິສເຕີລັດ ແລ້ວກະນ້ອງສາວໆເບິດທຸກຄົນເນາະ. ອໍ ເພິ່ນລ້ຽງເຂົ້າລ້ຽງນ້ຳມື້ຄືນນີ້ນະ ເພາະວ່າອັນນັ້ນກໍຊິເປັນ ອັນນ່າ ງານລ້ຽງສົ່ງກັບອາເມລິກາເນາະ. ແລ້ວບັດນີ້ຕື່ນເຊົ້າມາ ເຮົາກໍເລີຍປ່ຽນໃຈຊິບໍ່ກັບ. ບໍ່ ເຮົາຮູ້ແຕ່ມື້ວານນີ້ແລ້ວວ່າມັນ 50-50 ຫັ້ນນະ. 50-50 ກໍເລີຍບໍ່ໄດ້ເອີ້ນວ່າງານລ້ຽງສົ່ງ. ຊຸມເຂົ້າສາມັກຄີກັນຊື່ໆ ມື້ຄືນນີ້. ເອີ ກໍເປັນເຄິ່ງໆ ລ້ຽງສົ່ງແດ່ ແລ້ວກໍຕື່ນເຊົ້າມາຖ້າຟັງແດ່ວ່າໝໍຊິວ່າຈັ່ງໃດ. ເອີ ຕື່ນເຊົ້າມາເຮົາກໍເລີຍປ່ຽນໃຈວ່າຊິບໍ່ຟ້າວກັບອາເມລິກາ ຊິຢູ່ລາວໄປສາກ່ອນ. ເພາະວ່າຫຍັງ? ເພາະວ່ານີ້ແຫຼະ ຕາມພີ່ນ້ອງໄດ້ເຫັນນີ້ແຫຼະ ຢູ່ປະເທດລາວຂອງເຮົາກະສະດວກສະບາຍໄປແນວໜຶ່ງເນາະ. ພາະວ່າໃຈເຮົາຫັ້ນຄຶດຢາກກັບແດ່ ແລະຄຶດບໍ່ຢາກກັບແດ່. ກໍຄືອ້າຍບອກຫັ້ນແຫຼະ ຄັນເຈົ້າກັບເນາະ ສິ່ງທຳອິດເຈົ້າຕ້ອງເຮັດ ລົງຍົນໄປເຈົ້າຕ້ອງໄປຫາຊອກຊື້ໄກ່ໂລດ. ຊື້ໄກ່ແລ້ວກໍແບບມັດເອົາຂວັນກັບຄືນຫັ້ນນະ. ເພາະຂວັນກໍຍັງລ່ອງລອຍຢູ່ພີ້ຢູ່ເດ້. ເວົ້າໃສ່ແຕ່ເຮົາຜູ້ດຽວບໍ່ ຫຼືວ່າ ບໍ່ ຜູ້ກ່ຽວຈະຮູ້ຈັກເວົ້ານີ້ ຜູ້ກ່ຽວເຄີຍເປັນແນວນັ້ນ. ໂອ້ ເຄີຍເປັນແນວນັ້ນ. ເອີ ໂອ້ ປະສົບການຜູ້ກ່ຽວໃດ໋ ເວົ້າລ້ວນໆນີ້ນະ. ໂອ້ ເພາະວ່າຕົວເອງເຄີຍເປັນ ເຄີຍເປັນມາແລ້ວ ຕ້ອງມັດແຂນມັດຫຍັງ ມັດແຂນເອົາຂວັນຄືນ ຂວັນກັບຄືນ ຂວັນລະລ່ອງລອຍຢູ່ປະເທດລາວພີ້. ເອົ້າ ກັບໄປແລ້ວໄປນອນເນາະ ຕື່ນເຊົ້າຂຶ້ນມາ ຄິດວ່າຢູ່ລາວ. ໂອ້ ຂຶ້ນມາ ເອົ້າ ກູຢູ່ອາເມລິກາແລ້ວເດ້. ໂອ້ ປານນັ້ນພຸ້ນນະ ປານນັ້ນໃດ໋ ຜູ້ກ່ຽວເຄີຍເປັນມາແລ້ວ. ໂອ້ ເພິ່ນເຄີຍເປັນມາລະ. ເຮົາຂໍຖາມ FC ດູ ມີຜູ້ໃດເປັນແບບຊັ້ນຢູ່ບໍ່? ເອີ ລອງຖາມ FC ຢູ່ ຄັນເປັນກໍຄອມເມັນມາລອງເບິ່ງ ເປັນຄືອ້າຍລັດໃຈດີບໍ່? ຖ້າແມ່ນເຂົ້າມາເດີພີ່ນ້ອງ ຜູ້ໃດເຄີຍເປັນຢູ່ບໍ່ແບບນັ້ນ? ຕື່ນມາແລ້ວງົງວ່າຕົວເອງຢູ່ໃສຫັ້ນນະ. ເອີ ແລ້ວກໍຢູ່ພີ້ຄືກັນໂຈ້. ບາງມື້ຂ້ອຍກໍຕື່ນຂຶ້ນມາ ຂ້ອຍກໍຄິດວ່າຂ້ອຍຢູ່ອາເມລິກາເດ້. ໂອ້ ຄິດໄປຄິດມາ ໂອ້ ກູຢູ່ລາວ. ເນາະ ເປັນເລື້ອຍໆ. ໂອ້ FC ເຈົ້າມີໃຜເປັນແນວນັ້ນບໍ່? ຖ້າມັນເຂົ້າມາເດີພີ່ນ້ອງ ເຮົາກໍຢາກຮູ້ຄືກັນວ່າ ມີຜູ້ໃດເປັນແບບຊັ້ນຢູ່ບໍ່? ອັນນີ້ຄວາມຈິງ ມາເວົ້າຫຼິ້ນນະນີ້ ຄວາມຈິງມາເວົ້າ. ບໍ່ແມ່ນເວົ້າຫົວລ້າໆແນ່ນອນ ຂອງແທ້ລະນີ້ນະ ປະສົບການອ້າຍລັດໃຈດີລະ ຂອງແທ້. ຄັບ ແຊບຫຼາຍ. ໂອ້ ອັນນີ້ລະ ຜູ້ໃດໄດ້ມາຢ້ຽມຢາມປະເທດລາວເນາະ ບາດກັບເມືອແລ້ວກະຄິດຮອດ. ສຳລັບເຮົານີ້ ອັນນີ້ລະເຫດຜົນທີ່ເຮົາຢາກຢູ່ຕໍ່ ກໍຍ້ອນແບບຫຼາຍສິ່ງຫຼາຍຢ່າງ ເພາະວ່າແຜນຂອງເຮົາກະມາເທື່ອໜ້າເຮົາກະຊິໄດ້ຢູ່ອ່າວດົນ. ແຊບເດ້. ບາງຄົນກໍຊິຖາມວ່າ ເຮົາເອົາເງິນມາແຕ່ໃສ? ອ້າວ ມາໃຊ້ຈ່າຍຢູ່ລາວ ແລ້ວກະມາລ້ຽງຜູ້ນັ້ນລ້ຽງຜູ້ນີ້ຫຍັງນະ ລ້ຽງນ້ອງໆເນາະ. ລ້ຽງນ້ອງໆ. ອັນນີ້ກໍເປັນແບບຕາມຊ່ອຍເຫຼືອເລັກໆນ້ອຍໆ ເພາະວ່າລາຍຈ່າຍຢູ່ພີ້ມັນກໍບໍ່ໄດ້ແພງ. ແລ້ວກະສຳລັບເຮົານີ້ ເຮົາມາຢູ່ລາວ ເງິນລາຍໄດ້ ມັນກໍຖືວ່າເປັນລາຍໄດ້ທີ່ສູງ. ໂອ້ ໂອເຄເນາະ. ໂອເຄ. ແລ້ວກະດຽວນີ້ນີ້ເຮົາມາລາວເຫັນບໍ່ ອິນຄຳຂອງຢູທູບ ເຮົາສາມາດຢູ່ກິນຢູ່ປະເທດລາວ ແລ້ວກະຈ່າຍບິວຢູ່ອາເມລິກາໄດ້. ໂອ້ ຄັກເນາະ. ເອີ ຫາກແຕ່ວ່າຄັນເຮົາກັບອາເມລິການີ້ ເຮົາກະ go back to low income again. ອໍ ຊອກຊື້ໝີ່ຊື້ຫຍັງໂລດ ກິນຕົ້ມໝີ່ຄືເກົ່າ. ເອົ້າ low income ເດ້. ເອີ ເຮົາມາລາວນີ້ນຸທາງກິນ ໂອ້ຍ ເງິນ 100 ດອນໄປແຕກໄດ້ 2 ລ້ານປາຍເວີຍ. ຢູ່ແບບເສດຖີ. ຄວາມໝາຍຂອງເຈົ້າ ເຮັດຢູທູບຢູ່ອາເມລິກາ ໄດ້ຍອດວິວໜ້ອຍ ແລ້ວບໍ່ໄດ້ເງິນຫຼາຍ. ແມ່ນ. ແຕ່ຄັນເຈົ້າມາລາວ ເຈົ້າຖ່າຍວິດີໂອ ໄດ້ຍອດວິວຊິຫຼາຍ ແລ້ວເງິນກໍຊິຫຼາຍໄປນຳ. ເອີ ເງິນຫຼາຍໄປນຳ. ໂອເຄ. ແລ້ວກະເຮົາສາມາດມີຫຼາຍຄອນເທັນ. ມັນມີຫຼາຍອັນເດ້. ເອີ ມີຫຼາຍອັນທີ່ຖ່າຍໃຫ້ພີ່ນ້ອງໄດ້ເບິ່ງເດ້. ອະທິບາຍໃຫ້ພີ່ນ້ອງເບິດທຸກຄົນເຂົ້າໃຈເນາະ ເພາະວ່າອິນຄຳເຮົາໄດ້ມາແຕ່ລະມື້ນີ້ ເຮົາກະໄດ້ມາຍ້ອນພີ່ນ້ອງເບິດທຸກຄົນລະ ເຂົ້າມາເບິ່ງວິດີໂອຂອງເຮົາ. ແລ້ວກະແບບອັນພີ່ນ້ອງເຫັນຫັ້ນລະ ອິນຄຳທີ່ເຮົາໄດ້ມາ ເຮົາກໍບໍ່ໄດ້ກິນຜູ້ດຽວ. ເອີ ຈຸນເຈືອຜູ້ອື່ນນຳເນາະ. ເຮົາກະລ້ຽງຜູ້ນັ້ນລ້ຽງຜູ້ນີ້ ແລ້ວກະ ລ້ຽງຕະຫຼອດ ແລ້ວກະບາງເທື່ອເຮົາກະ ໄປໃສກະລ້ຽງ. ເອີ ຊ່ອຍເຫຼືອເລັກໆນ້ອຍໆ. ເອີ. ກໍບໍ່ ເລັກໆນ້ອຍໆຂອງເຈົ້າ ມັນເປັນໃຫຍ່ຂອງຜູ້ອື່ນໃດ໋. ແມ່ນໆ. ມື້ນັ້ນເຈົ້າຊື້ໝີ່ໃຫ້ຈຸນັ້ນຄົນລະແກັບຫັ້ນນະ. ໂອ້ ສາມແກັບ ສາມຄົນ. ເຂົາເຈົ້າກໍເມືອເຮືອນ ເຂົາເຈົ້າກໍໄປກິນໃຫ້ເບິ່ງໂລດເດ້. ກິນໝີ່ໃຫ້ເບິ່ງເລີຍ. ກໍແມ່ນລະບໍ່? ຫາ ກິນເຂົ້າກິນນ້ຳແລ້ວລະ ຕ້ອງໄດ້ມາຍ່າງເນາະ. ກິນແລ້ວຕ້ອງໄດ້ຍ່າງ. ກິນແລ້ວຕ້ອງໄດ້ຍ່າງ. ເຊົ້າແລ້ວແລ່ນອອກກຳລັງກາຍ. ໂອ້ ມີແຮງ. ໂອ້ ອອກກຳລັງກາຍ ກ່ອນຊິອາບນ້ຳກໍພຸຊອັບຫຼາຍເທື່ອ ແລ້ວກໍຊິດອັບ ມີແຮງ. ວ່າແລ້ວເນາະ ອາຍຸສ່ຳນີ້ແລ້ວ ເຮົາຕ້ອງໄດ້ຫາວິທີໃດວິທີໜຶ່ງ ເອັກຊີໄຊ. ຕ້ອງໄດ້ເທກແຄຕົວເອງເດ້. ເບິ່ງ. ບັດນີ້ພວກເຮົາກໍຊິຍ່າງອ້ອມນີ້ເລັກໆນ້ອຍໆເນາະ. ອັນນີ້ກໍຊິໄດ້ຈົບຄລິບນີ້ຊະເນາະ. ໂອ້ ບ້ານນັ້ນຫຼັງໃຫຍ່ເນາະ. ໂອ້ ຂ້າງໆ ເສດຖີ. ຕະຫຼາດກໍຂອງຕູ້ແມ່. ໂອ້ ອັນນັ້ນຫ້ອງແຖວເພິ່ນກໍຂອງເພິ່ນນີ້ເດ້ ໂຈ ເດ້ເບິ່ງນັ້ນນະ. ໂອ້ ນີ້ນະ ທຳອິດເພິ່ນເຮັດ 22 ຫ້ອງກ່ອນ. ເອີ 24 ຊັ້ນເນາະ. 12 ລຸ່ມ 12 ເທິງ. ຕໍ່ມາເພິ່ນອີກ ເຮັດອີກ 70 ປາຍຫ້ອງ. 70 ປາຍຫ້ອງ. ໂອ້ ຕູ້ແມ່ ແລ້ວກໍເພິ່ນກໍເຮັດຕະຫຼາດ ແລ້ວກໍເຮັດ ໂອ້ ຂຶ້ນມາອີກ. ເສດຖີປະເທດລາວ. ສາທຸ. ອັນນີ້ເປັນເຮືອນເພິ່ນເບິດເນາະ. ເອີ ອັນນີ້ເພິ່ນກໍມາຊື້ໃໝ່ ຊື້ທົ່ງນາ ແລ້ວກໍຖົມ ແລ້ວກໍປຸກ. ເຮືອນເພິ່ນຄືຊິມີຫຼາຍຫຼັງເນາະ. ໂອ້ ຕູ້ແມ່ມີຫຼາຍຫຼັງ. ຂາວ ບໍ່ເຮັດພໍ. ນະ ກະບໍ່ມີຫຍັງຫຼາຍ ວິດີໂອນີ້ກະຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກະຊິຢູ່ບ້ານຂອງມິສເຕີລັດໃຈດີ ກະໄດ້ອອກມາກິນອາຫານເຊົ້າຢູ່ບ້ານເພິ່ນ. ບັດນີ້ເຮົາກະຂໍຂອບໃຈ FC ເບິດທຸກຄົນເນາະ ທີ່ເຂົ້າມາເບິ່ງວິດີໂອຂອງເຮົາ. ຢ່າລືມກົດໄລ ກົດ Subscribe ໃຫ້ແດ່ເດີ. ໂອເຄ thank you. ລົດຂີ້ເຫຍື້ອມາ.